ເນາະ ມື້ນີ້ເຮົາຊິມາທ່ຽວຕ່າງປະເທດເນາະ ມາສອງຄົນ ທ່ຽວຕ່າງປະເທດກັບແຟນສອງຄົນເນາະ. ຕອນນີ້ເຮົາຢູ່ປະເທດຈີນເນາະ ຕອນນີ້ຢູ່ປະເທດຈີນເດີທຸກຄົນ ບໍ່ແມ່ນປະເທດລາວເດ້ນີ້ ປະເທດຈີນ. ຕິດຕາມຊົມຕອນຕໍ່ໄປເດີ ວ່າເຮົາຊິໄປເຮັດຫຍັງຕໍ່ເນາະ. ຕອນນີ້ເຮົາກໍບໍ່ຮູ້ຄືກັນເນາະ ແຟນເຮົາພາມາ ຊິພາໄປເຮັດຫຍັງ ເຮົາກໍບໍ່ຮູ້ຄືກັນເນາະ. ຕອນນີ້ຕິດຕາມຕອນຕໍ່ໄປເດີ ໂອເຄ. ຫຼັງຈາກເຮົາໄປເອົາເຂົ້າໄປເອົາເຄື່ອງເນາະ ມື້ກີ້ເນາະ ເຮົາກໍມາພັກກິນເຂົ້າກ່ອນ. ມື້ນີ້ມາພັກກິນເຂົ້າ ມາກິນປີ້ງສິບສອງພັນນາເນາະ. ຕອນນີ້ເຮົາກຳລັງຊິກັບໄປບ້ານເນາະ. ເບິ່ງໂລດແດ່. ໂອເຄເນາະ ກັບເລີຍ ເຮົາບໍ່ໄດ້ຢ້ານໃຜເນາະ ເຮົາກິນເຂົ້າອີ່ມມາແລ້ວເນາະ ອີ່ມເກີນນະຮະ. ຕອນນີ້ເຮົາອີ່ມເກີນ ເຮົາຊິ່ງເກີນເນາະ ເຮົາມາເປັນຄົນຍົກເຄື່ອງເນາະ ຕອນນີ້ເນາະ ເຄື່ອງໜັກເກີນ ກ້າມຂຶ້ນແລ້ວເນາະ. ໂປຣໂມດຮ້ານເດ ເປັນຫຍັງຕ້ອງຍົກ? ຮ້ານນີ້ບໍ່ແມ່ນຮ້ານຂອງເຮົາດອກ. ຂາຍເຄື່ອງມ່ວນໂພດ ຊື່ໆເນາະ. ຂາຍເຄື່ອງມ່ວນໂພດ ກໍເລີຍມາຍົກເຄື່ອງຫຼາຍ. ເຮົາເປັນກຳມະກອນເນາະ ເຮົາເປັນກຳມະກອນ ສ່ວນຮ້ານແມ່ນຮ້ານຂອງແຟນເຮົາເນາະ. ວ່າມາເລີຍ ເປີດແຟດມາ. ຊິກັບປະເທດລາວແລ້ວເນາະ ເຮົາໜັກເກີນເນາະຕອນນີ້. ຕອນນີ້ເປັນເວລາຈັກໂມງ? ຕອນນີ້ເວລາປະມານ 8 ໂມງ 7 ໂມງ 8 ໂມງ 8 ໂມງຂອງຈີນເນາະ ຕອນນີ້ເນາະ. ເອົາ ຂໍຂອບໃຈເດີ ຂອບໃຈ.